ໂດຍ ສະບາຍດີ. ໂດຍ ສະບາຍດີ. ມື້ນີ້ກໍມາເປີດຄລິບຢູ່ບ້ານສາວໂສດເພິ່ນເນາະ. ກ່ອນອື່ນກໍຂໍອະນຸຍາດຖາມຊື່ສຽງຮຽງນາມວ່າຈັ່ງໃດເນາະ? ສາວໂສດຊື່ສຸກເດີ. ຊື່ສາວສຸກເນາະ. ແມ່ນ. ໂດຍ ຈັກປີແລ້ວອາຍຸ? ອາຍຸ 29 ປີ. 29 ປີເນາະ. ໂດຍ. ຜ່ານມາກໍເຄີຍມີຄອບຄົວແລ້ວບໍ່? ບໍ່ເຄີຍ ຍັງບໍ່ເຄີຍມີ. ຍັງບໍ່ເຄີຍມີຄອບຄົວຈັກເທື່ອ. ໂດຍ. ປັດຈຸບັນນີ້ຢູ່ເຮືອນນຳພໍ່ນຳແມ່? ແມ່ນ. ມີອ້າຍເອື້ອຍນ້ອງຄິງຈັກຄົນເຈົ້າ? ມີສາມຄົນ. ເຈົ້າເປັນຜູ້ທີ ຂ້ອຍເປັນຜູ້ທີໜຶ່ງ ແລ້ວມີນ້ອງສອງຄົນ ຜູ້ຍິງກັບຜູ້ຊາຍ ແຕ່ວ່າຜູ້ຊາຍເພິ່ນສ້າງຄອບຄົວແລ້ວ. ແລ້ວຍັງນ້ອງຜູ້ຍິງຄົນໜຶ່ງ. ແຊງເອື້ອຍໄປກ່ອນແລ້ວເນາະ. ແມ່ນ. ເປັນຈັ່ງໃດ ອອກມາເປີດຄລິບມື້ນີ້ ເປີດໃຈບໍ່ ຫຼືວ່າຈັ່ງໃດ? ໂດຍ ແມ່ນແຫຼະ ອອກມາເປີດໃຈມື້ນີ້ກໍແບບວ່າ ຕ້ອງການທີ່ແບບວ່າ ຄົນທີ່ເຂົ້າມາໃນຊີວິດແບບວ່າ ແບບຈິງຈັງ ແບບບໍ່ຕ້ອງຕົວະອີ່ຫຍັງຫັ້ນນະ. ແລ້ວກໍແບບວ່າ ມາແບບ ມາ ຄັນເວົ້າງ່າຍໆ ພາສາບ້ານເຮົາກໍແບບເປັນລູກເປັນຜົວນີ້ແຫຼະເນາະ. ແບບນັ້ນແຫຼະ ມາສ້າງມາສານຳກັນນີ້ແຫຼະ. ວ່າແລ້ວກໍຄັນເຈີຄົນທີ່ໃຊ່ກໍພ້ອມສະຫຼະໂສດວ່າຊີ້ເນາະ. ໂດຍ ແມ່ນແຫຼະ. ມັນກໍ ອັນຊ່ວງນີ້ມັນກໍແບບວ່າ ກໍມັນເປັນ ໜາວແລ້ວເນາະ ອອກພັນສາແລ້ວເນາະ. ແມ່ນ. ຊ່ວງນີ້ກໍເປັນຊ່ວງອອກພັນສາ ລົມໜາວມາແລ້ວອັນນັ້ນເນາະ. ມີສະເປັກຕັ້ງໄວ້ຢູ່ບໍ່? ສະເປັກມັນບໍ່ມີເນາະ ແບບວ່າສະເປັກນີ້ບໍ່ມີ ມີແຕ່ຄືແບບເຮົາບໍ່ໄດ້ເຈາະຈົງເລື່ອງສະເປັກ ແຕ່ກະ ເພາະວ່າມັນກໍບໍ່ເຖິງ ຖ້າວ່າມີສະເປັກເຮົາກໍແບບບໍ່ໄດ້ດັ່ງທີ່ໃຈເຮົາດອກນະ. ກໍເລີຍວ່າ ກໍບໍ່ໄດ້ເລືອກສະເປັກ ຫຼືວ່າໜ້າຕາເນາະ ກໍແບບວ່າຂໍພຽງແຕ່ເຂົ້າມານິໄສດີ ບໍ່ຕົວະ ສ່ຳນີ້ພໍນະ. ແລ້ວກໍແບບສັດຊື່ຕໍ່ກັນຫັ້ນນະ. ມີແຕ່ຕ້ອງການສ່ຳນີ້ ສ່ຳນີ້ເນາະ. ໂດຍ. ຄືວ່າເຫັນເຈົ້າແບບເປີດໃຈໄປດົນເຕີບແລ້ວແຫຼະເນາະ. ໂດຍ ແມ່ນແລ້ວ. ແລ້ວຊ່ວງໜຶ່ງຄືວ່າເຈົ້າປິດໃຈໄປແລ້ວ. ແມ່ນ. ມີຄົນທີ່ຖືກໃຈບໍ່ຕອນນັ້ນ ຫຼືວ່າຈັ່ງໃດ? ແມ່ນ ລອງເລົ່າດູ. ມີຄົນທີ່ຖືກໃຈ ແລ້ວກໍເພິ່ນກໍເປັນຜູ້ໃຫຍ່ ແລ້ວພໍເນາະ ເຮົາກໍແບບເພິ່ນເຮັດໃຫ້ເຮົາແບບວ່າມີຄວາມເຊື່ອໝັ້ນໃນຕົວເພິ່ນ ຫຼືວ່າໝັ້ນໃຈນຳເພິ່ນເນາະ. ພໍໄດ້ສັກພັກແລ້ວ ຄຸຍກັນໄປຄຸຍກັນມາ ມັນເລີ່ມບໍ່ແມ່ນລະ ຫຍັງປະມານນີ້ເນາະ. ແລ້ວພໍວ່າເຮົາກໍຮູ້ສຶກຕົວແລ້ວເນາະວ່າ ອັນນີ້ມັນບໍ່ແມ່ນເພິ່ນຕົວະເຮົາແລ້ວ ແລ້ວທ້າຍທີ່ກໍໃຫ້ໂອກາດຕົວເອງອີກເທື່ອ. ແບບເພື່ອຊິແບບມີຄົນທີ່ແບບເຂົ້າມາແບບຢາກໃຊ້ຊີວິດແບບນຳເຮົາຈິງໆຈັງໆຫັ້ນນະ. ກໍເລີຍວ່າ ໃຫ້ທາງຢູສຸບເພິ່ນມາສຳພາດອີກເທື່ອ ແລ້ວກໍເປີດໂອກາດໃຫ້ຕົວເອງນຳຫັ້ນນະ. ສະຫຼຸບຄືຕອນນັ້ນນະປິດໃຈໄປແລ້ວ ແຕ່ບັດນີ້ນະເພິ່ນຢ່າເນາະ. ໂດຍ. ທີ່ວ່າຄົບກັບເພິ່ນຕອນນັ້ນ ແບບວ່າຄົບກັນທາງໂທລະສັບຊື່ລະຫວາ? ແມ່ນ. ຍັງບໍ່ທັນໄດ້ມາຢູ່ມານອນນຳກັນເນາະ? ຍັງເທື່ອ ເພາະວ່າເພິ່ນກໍຢູ່ໄກເນາະ ເພິ່ນມາບໍ່ໄດ້ດອກ ຄັນມາໄດ້ກໍບໍ່ຟ້າວ. ສະຫຼຸບຄືເພິ່ນຄົບກັນທາງໂທລະສັບຊື່ໆ ແຕ່ບັດນີ້ເພິ່ນງຽບຫາຍໄປເລີຍວ່າຊີ້ເບາະ ເພິ່ນບໍ່ໄດ້ບອກໄດ້ກ່າວເລີຍ. ແມ່ນ ເພິ່ນບໍ່ໄດ້ເວົ້າ ເຈົ້າຈັ່ງນັ້ນຈັ່ງນີ້ຜິດເດີ ເພິ່ນກໍບໍ່ໄດ້ເວົ້າ ບໍ່ໄດ້ເອີ່ຍ ແມ່ນເພິ່ນງຽບ. ແລ້ວພໍທີນີ້ເຮົາກໍຮູ້ໂຕແລ້ວເນາະວ່າ ເຮົາຖືກຫຼອກລະ. ແລ້ວກໍເລີຍ ອ່ະ ກໍຊ່າງເພິ່ນ ເພາະວ່າເຮົາກໍບໍ່ແມ່ນວ່າເຮົາບໍ່ສົ່ງເນາະ ເຮົາກໍສົ່ງທັກສົ່ງທາຍສົ່ງຕາມ ເພິ່ນກໍບໍ່ຮັບ ເພິ່ນເຂົ້າໄປອ່ານຢູ່ກະ ເພິ່ນກໍບໍ່ຕອບ ເພິ່ນກໍບໍ່ວ່າອີ່ສັງຫັ້ນນະ. ເຮົາກະເນາະ ກໍບໍ່ຢາກເຊົາຊີ້ ບໍ່ຢາກແບບຈຸກຈິກເພິ່ນນະ. ເຮົາມີແຕ່ເຂົ້າໃຈວ່າ ມັນແມ່ນແລ້ວ ແລ້ວກໍເພິ່ນກໍ ຖ້າວ່າເພິ່ນບໍ່ຢາກເຊົາ ບໍ່ຢາກເລີກ ບໍ່ຢາກລາ ກໍເພິ່ນກໍຕ້ອງບອກວ່າ ຈັ່ງຊັ້ນຈັ່ງຊີ້ເດີ ອ້າຍເຮັດນັ້ນເຮັດນີ້ເດີ ອ້າຍວ່າງ ອ້າຍຊິໂທກັບ ເພິ່ນກໍໜ້າຈະບອກເນາະ. ພໍໄດ້ຈັ່ງນີ້ລະ ບໍ່ແມ່ນລະ ພໍກໍ ອັນນີ້ກໍສ່ຳນີ້ແຫຼະວ່າ ຮູ້ແລ້ວເນາະ ຮູ້ແລ້ວ ໃຊ່ເລີຍວ່າ ໃຊ່ເລີຍ. ໂອ້ຍເນາະ ຄ່າເພິ່ນງຽບບາດນີ້ກໍດົນເຕີບແລ້ວ. ໂດຍ ໜ້າຈະປະມານຮອດລະ 2-3 ອາທິດລະ. ກ່ອນເພິ່ນຊິໃຫ້ເຮົາປິດໃຈ ເພິ່ນກໍສະແດງຄວາມຮັກໃຫ້ເບິ່ງບໍ? ແມ່ນ ເພິ່ນກໍສະແດງ ບໍ່ວ່າຊິເວົ້ານຳພໍ່ ບໍ່ວ່າຊິເວົ້ານຳແມ່ ຫຼືນຳໂຕຂ້ອຍເອງເນາະ ເພິ່ນກໍວ່າຈັ່ງຊັ້ນຈັ່ງຊີ້ ເພິ່ນກໍຊິຮັບເລື່ອງຮັບເບິ່ງ ອັນໃດທີ່ຂາດແຄນ ຫຼືວ່າອັນໃດທີ່ແບບວ່າ ທີ່ມັນບໍ່ມີໃຊ້ບໍ່ມີຈ່າຍ ຫຼືວ່າ ໂນ່ນນີ້ນັ້ນ ແບບເພິ່ນກໍວ່າ ຊ່ອຍໄດ້ສ່ຳຊ່ອຍ ແຕ່ພໍເຖິງທີ່ເພິ່ນ ວັນທີ່ເພິ່ນນັດ ຄືສົມມຸດເພິ່ນວ່າ ເງິນເດືອນອ້າຍອອກເດີ ອ້າຍຊິຊ່ອຍໂຕຈັ່ງຊັ້ນຈັ່ງຊີ້ ອ້າຍຊິຊ່ອຍ ແຕ່ກໍອ້າຍກໍຊ່ອຍສ່ຳອ້າຍຊ່ອຍໄດ້ ເພິ່ນກໍໄດ້ເວົ້າແນວນີ້ໄປ ພໍຮອດ ພໍອີກປະມານ 2-3 ມື້ເນາະ ໃກ້ຊິຮອດມື້ທີ່ເພິ່ນນັດ ເພິ່ນກໍຄືແບບວ່າງຽບ ຈັ່ງຊີ້ນະ. ທາງນີ້ກໍບອກວ່າ ກໍບໍ່ໄດ້ຢາກວ່າ ຢາກຄາດຫວັງເອົາສິ່ງຂອງອີ່ຫຍັງນຳເພິ່ນດອກຫັ້ນນະ. ແຕ່ກໍເພິ່ນອາຍ ຫຼືເພິ່ນເຮັດບໍ່ໄດ້ບໍ ຫຼືວ່າຈັ່ງໃດ ເພິ່ນຈັ່ງເຮັດແບບນີ້ຫັ້ນນະ. ອັນນີ້ກໍບໍ່ໄດ້ຖືໂທດໂກດແຄ້ນອີ່ສັງເພິ່ນດອກ ກະເພິ່ນໄປແບບນີ້ກໍ ກໍບໍ່ເປັນຫຍັງຫັ້ນນະ. ເຮົາກໍ ມັນກໍທຸກຢ່າງມັນກໍມີການຜິດພາດເນາະ. ແມ່ນແຫຼະ. ແລ້ວກໍເລີຍ ປ່ອຍເພິ່ນ ແລ້ວກໍເຮົາກໍເປີດໂຕໃໝ່ ໃຫ້ໂອກາດຕົວເອງໃໝ່. ບັດນີ້ມາເປີດໃຈໃໝ່ນີ້ ມັກຄົນທາງໃດບັດ? ຖ້າວ່າມັກຄົນທາງໃດ ອັນນີ້ເຮົາບໍ່ໄດ້ເລືອກເນາະ ຫຼືວ່າຊິເປັນພາຍໃນ ຫຼືຕ່າງປະເທດ ອັນນີ້ເຮົາກໍບໍ່ໄດ້ເລືອກ ຂໍພຽງແຕ່ວ່າເພິ່ນເຂົ້າມາໃນຊີວິດດ້ວຍໃຈ ຫຼືວ່າດ້ວຍຄວາມສັດຊື່ ຫຼືວ່າເປັນທີ່ປຶກສາໃຫ້ເຮົາໄດ້ ປະມານນີ້. ເຮົາບໍ່ໄດ້ເລືອກ ແບບນັ້ນເນາະ. ໂດຍ. ເອົາແບບງ່າຍໆເນາະ. ໂດຍ. ຂໍພຽງຢູ່ດ້ວຍກັນແລ້ວມີຄວາມສຸກ. ແມ່ນ. ປັດຈຸບັນນີ້ເຈົ້າເຮັດວຽກເຮັດງານຫຍັງ? ປັດຈຸບັນນີ້ເຮັດວຽກເຮັດງານທີ່ແບບວ່າ ມັນກະ ອັນນີ້ເຮົາກໍບໍ່ເຖິງວ່າແບບວ່າຊິເຮັດງານໃຫຍ່ຫຍັງ ມີແຕ່ບາງເທື່ອກະຄ້າຂາຍເຄື່ອງ ຫຼືວ່າກ່ຽວເຂົ້າກ່ຽວນ້ຳຢູ່ບ້ານຢູ່ຊ່ອງປະມານນີ້. ຕາມພາສາບ້ານເຮົາເນາະ. ແມ່ນ. ກໍເຮັດວຽກເລັກໆນ້ອຍໆ ທຸລະກິດເລັກໆນ້ອຍໆ ກໍມັນບໍ່ໄດ້ໃຫຍ່ດອກ ກໍແບບລ້ຽງເປັດລ້ຽງໄກ່ ມີໝູມີອີ່ຫຍັງລ້ຽງໄປຈັ່ງຊີ້ແຫຼະ. ເຮັດທຸກສິ່ງເນາະເຈົ້າເນາະ. ແມ່ນ ແມ່ນ. ເພິ່ນເຮັດທຸກສິ່ງທຸກຄົນນະ. ບັດນີ້ຖ້າວ່າເພິ່ນຢາກມາຫຼິ້ນມາທ່ຽວ ເຈົ້າກໍຍິນດີຕ້ອນຮັບຢູ່ບໍ່? ຍິນດີຕ້ອນຮັບ. ໄດ້ ມາມື້ໃດກໍໄດ້. ຊ່ວງນີ້ແຮ່ງເປັນຊ່ວງເທດສະການຈັກໜ່ອຍເນາະ. ແມ່ນໆ ອໍ ວ່າໄດ້ ວ່າໄດ້. ແຮ່ງຄັກແຮ່ງມ່ວນເນາະ. ໂດຍ. ບັດນີ້ກໍຊິແລ້ວເຂົ້າແລ້ວນ້ຳ ຢູ່ເຮືອນເຮົາກໍເຮັດນາຢູ່ບໍ່? ແມ່ນໆ ເຮັດ. ແຕ່ວ່າກໍຍັງບໍ່ທັນໄດ້ສຸກ ແບບອີກປະມານ ໜ້າຈະເປັນປະມານທິດໜ້າ ອີ່ຫຍັງນີ້ປະມານ ສ່ຳກັນກັບເຮືອນຊຸມຂ້ອຍກໍ ອີກປະມານທິດໜ້າພຸ້ນແຫຼະ. ແມ່ນ. ເພາະວ່າດຳຕາມຫຼັງມັນຊ້າເດ້ເນາະ. ໝູ່ລຸ້ນດຽວກັນຄືຊິສ້າງຄອບຄົວເບິດແລ້ວເນາະ. ແມ່ນ ໄດ້ລູກສອງລູກສາມແລ້ວ ຍັງແຕ່ ປົກກະຕິຈັກວ່າເປັນຄົນເລືອກບໍ່ຈັກ ຈັ່ງຍັງໂສດມາຮອດປານນີ້. ບໍ່ແມ່ນ ແບບປົກກະຕິເນາະ ກັບອັນນີ້ ໂຕຂ້ອຍເອງກໍບໍ່ເຖິງຂັ້ນວ່າເລືອກ ແຕ່ແບບເວລາເຮົາກໍມີຄົນເຂົ້າມາຢູ່ ແຕ່ເວລາເຮົາຊິຄົບຈິງໆຈັງໆ ແລ້ວແບບມັນຫາມີແບບວ່າ ມີແນວແບບວ່າບໍ່ເຂົ້າໃຈກັນໂລດ ຄືແບບວ່າ ຄຸຍກັນ ຈັ່ງຊັ້ນຈັ່ງຊີ້ເດີ ກໍຄຸຍກັນໄດ້ປະມານ ກໍຄັນວ່າເປັນປີ ຖ້າຖາມວ່າເຄີຍຄຸຍແຟນມາເປັນປີຫຍັງບໍ່ ກໍເຄີຍມີ ແຕ່ຈົນວ່າຊິມາຂໍມາແຕ່ງ ແຕ່ວ່າບັດຮອດມື້ຫຍັງມາ ມັນແບບວ່າ ມັນໄປຄົນລະທາງເລີຍນະ ມັນແບບວ່າ ແຕ່ທີ່ຈິງແລ້ວ ອັນນີ້ກໍບໍ່ໄດ້ເປັນຄົນເລືອກດອກ ແບບງ່າຍໆ ສະບາຍໆ ແນວໃດກໍໄດ້ຫັ້ນນະ ແຕ່ມັນຫາມີແບບວ່າ ອັນເປັນໄປ ເຮັດໃຫ້ຜິດໃຫ້ຖຽງກັນ ແລ້ວກໍໄປໃຜໄປມັນ ແລ້ວກໍຈົບ ແບບນີ້. ອັນທີ່ຢູ່ມາຈົນຮອດ 29 ນີ້ນະ. ແມ່ນ. ຊ່າງເປັນເນາະ. ນັ້ນແຫຼະ ກໍຊິໄປເບິ່ງໝໍເບິ່ງດວງເບິ່ງດາວຢູ່ໃສ ຫຼືເທວະດາປັ້ນມາຄີກບໍ່? ແມ່ນ ກໍຈັ່ງວ່າ ອຸກໃຈຢູ່ນີ້ຫາ ໄປເບິ່ງໝູ່ ລູກສອງລູກສາມຕົວເອງ ເປັນຄົນຊິລົມຈິງໆຈັງໆ ຍັງບໍ່ມີລະ. ປົກກະຕິອາຍຸສ່ຳນີ້ແລ້ວນີ້ ແມ່ນ ຊິມີລູກແລ້ວໃດເນາະ. ແມ່ນ ຕ້ອງເປັນຄອບເປັນຄົວລະ. ແມ່ກໍຄືຊິຖາມແລ້ວເນາະ ແມ່ນ ຢາກໄດ້ລູກເຂີຍແລ້ວ. ແມ່ນ ຢາກໄດ້ແຫຼະ ອັນນີ້ເພິ່ນກໍເຖົ້າແຮງແລ້ວ ເພິ່ນກໍຈົ່ມແລ້ວຈົ່ມອີກ ແລ້ວເບິ່ງໝູ່ຄູ່ຄົນແຖວບ້ານແຖວຊ່ອງ ເຂົາກໍໄດ້ໃຜໄດ້ເຂີຍໝົດແລ້ວເນາະ. ອັນນີ້ເພິ່ນຍັງ ເພິ່ນວ່າ ເອົ້າ ເຮັດຈັ່ງໃດຊິອັນນັ້ນ ກະຊອກເອົາເດີລູກເດີ ແມ່ກະຈັກຊິວ່າແນວໃດ ຈັກຊິຢູ່ໄດ້ນຳລູກໄດ້ຮອດມື້ໃດ ເພິ່ນກໍວ່າຈັ່ງຊີ້ນະ. ເພິ່ນກໍຢາກເພິ່ງພາອາໄສເຮົາແຫຼະເນາະ. ແມ່ນ. ບັດນີ້ຖ້າເພິ່ນມາແຕ່ງມາຂໍແລ້ວ ເຈົ້າພ້ອມໄປຢູ່ເຮືອນເພິ່ນບໍ່ ຫຼືວ່າຢູ່ເຮືອນເຈົ້າພີ້? ອັນນີ້ກະຖ້າເພິ່ນມາຂໍມາແຕ່ງເນາະ ຖ້າວ່າມີກະພ້ອມຊິໄປຢູ່ນຳ ເພາະວ່າຢູ່ທາງບ້ານກະມີນ້ອງສາວຄົນໜຶ່ງ ແລ້ວກະນ້ອງຊາຍຄົນໜຶ່ງ ເພິ່ນກະມາຢູ່ໃນບ້ານນຳແມ່ນີ້ແຫຼະ ເພາະວ່າລູກສາວເພິ່ນເຂົ້າໂຮງຮຽນເດ້. ແຕ່ວ່າບ້ານເມຍເພິ່ນຈະຢູ່ໄກ ມັນຢູ່ແບບແຖວຊົນນະບົດເນາະ. ມັນແບບບ້ານນອກບ້ານນາແດ່ ແລ້ວເພິ່ນເລີຍເອົາລູກສາວເພິ່ນເລີຍມາເຂົ້າຢູ່ນີ້ ແລ້ວກະຄືມາຢູ່ນຳ ຢູ່ໃນປັດຈຸບັນນີ້ ກໍຄືຖ້າວ່າຕົວຂ້ອຍນີ້ໄດ້ຜົວເນາະ ຫຼືວ່າຢູ່ຕ່າງປະເທດຊະ ຫຼືວ່າຢູ່ໃສກໍຢ່າ ແລ້ວກໍໄປຢູ່ນຳເພິ່ນໄດ້ ເພາະວ່າທາງບ້ານນີ້ກໍມີນ້ອງສອງຄົນດູແລແມ່ຢູ່ເດ້. ມັນກໍໄປໄດ້. ບໍ່ເປັນບັນຫາເນາະ. ໂດຍ. ກໍສະດວກໄປຢູ່ນຳບ້ານສາມີໄດ້. ແມ່ນ. ຖ້າວ່າເພິ່ນເປັນພໍ່ຮ້າງນາງໝ້າຍເດ້ ຊິຮັບໄດ້ບໍ່? ອັນນີ້ຈະບໍ່ຕິເລີຍເນາະ ເພາະວ່າອັນນັ້ນມັນກໍຄືແບບວ່າ ຖ້າເພິ່ນຜ່ານມາ ມັນກໍເປັນອະດີດໄປແລ້ວ. ແຕ່ເຮົາມີແຕ່ວ່າ ກໍເຮົາກໍບໍ່ຕິຫຍັງເພິ່ນ ກໍຮັບເພິ່ນໄດ້. ເພິ່ນກໍເລືອກບໍ່ໄດ້ຄືກັນເນາະ ບາງທີເພິ່ນກໍບໍ່ໄດ້ຢາກເປັນພໍ່ໝ້າຍ ບາງທີກໍເນາະ. ແມ່ນ. ເມຍພັດເສຍປະ. ແມ່ນ. ກໍບໍ່ວ່າແຕ່ຕ່າງປະເທດເນາະ ປະເທດລາວເຮົານີ້ເຈົ້າກໍເອົາໄດ້ຄືກັນເນາະ. ໂດຍ ໄດ້. ທີນີ້ກໍເຈົ້າມີຊ່ອງທາງຕິດຕໍ່ຢູ່ແລ້ວຫວາ? ມີ ເພາະວ່າມີຫຼິ້ນລາຍ ແລ້ວກໍແອັບ ແລ້ວກໍເຟສບຸກ. ເຈົ້າມັກໜຸ່ມໆນີ້ແບບມີເຮັດວຽກເຮັດງານທຳເປັນລາຊະການແບບນີ້ບໍ່ ຫຼືວ່າເປັນກຳມະກອນກໍໄດ້? ອັນນີ້ວຽກທີ່ເພິ່ນເຮັດເນາະ ເຮົາກໍແບບວ່າເລືອກບໍ່ໄດ້ນະ. ຖ້າເປັນໄປໄດ້ ຖ້າວ່າເລືອກໄດ້ ເຮົາກໍຕ້ອງການທີ່ແບບຄົນທີ່ແບບວ່າ ແບບມີວຽກເຮັດດີໆ ຫຼືວ່າມີຖານະດີໆ ຫັ້ນນະ ເຮົາກໍ ຖ້າວ່າເລືອກໄດ້ເນາະ ອັນນີ້ກໍລະນີວ່າເລືອກໄດ້ ເຮົາກໍຢາກໄດ້ແບບວ່າເປັນທີ່ເພິ່ງພາອາໄສເນາະ. ຄືຢ່າງທີ່ວ່າຫັ້ນແຫຼະ ເຮົາກະບາງເທື່ອເຮົາກະເດືອດຮ້ອນແດ່ເນາະ. ແມ່ນ ວ່າຊິເປັນເລື່ອງສິ່ງຂອງ ຫຼືເງິນຄຳກຳແກ້ວ. ເຮົາຖ້າວ່າເພິ່ນຮັກເຮົາດ້ວຍໃຈ ເຮົາກະຂໍນຳເພິ່ນແດ່ ແຕ່ກະບໍ່ຫຼວງບໍ່ຫຼາຍ ກະພໍໄດ້ແກ້ໄຂໃນຄອບຄົວນີ້. ຄືສົມມຸດວ່າ ມັນກະບໍ່ເຖິງຂະໜາດວ່າຢາກໄດ້ເປັນຫຼັກລ້ານຫຼັກໝື່ນດອກ ກະບໍ່ເຖິງຂະໜາດນັ້ນ. ມີແຕ່ດ້ຳ 400-500 ຖ້າວ່າສູງສຸດອີ່ຫຼີກະດ້ຳ 1000 ເນາະ. ຄັນວ່າເພິ່ນພໍໃຈໃຫ້ຫັ້ນນະ. ຖ້າເພິ່ນວ່າ ອ້າຍນີ້ມີເງິນແຄ່ນີ້ເດີ ອ້າຍຊິຊ່ອຍເຈົ້າແຄ່ນີ້ ແຄ່ນີ້ ຊ່ອຍກັນແຄ່ 200 300 ເດີ ເຮົາກະສ່ຳນີ້ເຮົາກະດີໃຈແລ້ວຫັ້ນນະ. ຂໍພຽງແຕ່ເພິ່ນຍື່ນມືເຂົ້າມາຊ່ອຍເນາະ. ກະແບບເຮົາກະຄິດແນວນັ້ນຫັ້ນແຫຼະ. ແຕ່ວ່າມັນກະຢ້ານມັນບໍ່ເປັນຄືທີ່ຄິດ ເຮົາກະຄຸຍໆກັນໄປກ່ອນ ມັນກະບໍ່ເຖິງທີ່ແບບ ບັດນີ້ສົມມຸດມັນບໍ່ເປັນຄືທີ່ຄິດແລ້ວ ແບບກຳມະກອນກະໄດ້ບໍ່? ກຳມະກອນກະໄດ້. ແຕ່ກະ ມັນກະຕ້ອງໃຊ້ເວລາທີ່ແບບວ່າຄຸຍກັນແດ່ຫັ້ນນະ. ເພາະຄືທີ່ຜ່ານມາເຮົາກະເຄີຍມີບົດຮຽນມາແລ້ວເນາະ. ຕອນເພິ່ນໃຫ້ເຮົາປິດໃຈນະ ເພິ່ນແບບຊິມີຂອງຂວັນໃຫ້ເຮົາບໍ່? ມີ ເພິ່ນວ່າມີ ວ່າຊິເປັນເລື່ອງສິ່ງຂອງ ຫຼືວ່າເລື່ອງເງິນອີ່ຫຍັງ ເພິ່ນກະວ່າຊິຊ່ອຍທາງຄອບຄົວ ແລ້ວກະທາງໂຕຂ້ອຍເອງ ຊິຊື້ນັ້ນຊື້ນີ້ໃຫ້. ບັດພໍຮອດໄລຍະ ໃກ້ຊິຮອດເວລາມື້ນັດມື້ໝາຍແລ້ວກະງຽບເລີຍ. ຕອນນັ້ນເຮົາຮູ້ສຶກແນວໃດ? ຮູ້ສຶກວ່າຄິດວ່າເພິ່ນຄາວຽກເນາະ ຄິດກໍວ່າອີກປະມານ 3 ມື້ເງິນເດືອນເພິ່ນຊິອອກເນາະ ກະຄິດວ່າເວລາເຮົາຄຸຍ ເວລາເຮົາໂທໄປ ເພິ່ນກະບອກມື້ໜຶ່ງວ່າຄາວຽກ ແລ້ວມື້ທີສອງກະທັກໄປ ມື້ທີສາມກະທັກໄປ ແລ້ວບັດມາຮອດມື້ທີສາມ ມັນບໍ່ແມ່ນແລ້ວ ແລ້ວທີນີ້ເຮົາກະ ໃນເມື່ອເພິ່ນບໍ່ເວົ້ານຳນີ້ ເຮົາກະບໍ່ກ້າຂໍເພິ່ນຕໍ່ໄປ ກະບໍ່ກ້າເວົ້າວ່າ ໃຊ່ວ່າເຈົ້າຊິໃຫ້ນັ້ນໃຫ້ນີ້ ເຮົາກະບໍ່ກ້າແມ່ນບໍ່? ເພາະວ່າເພິ່ນກະຜູ້ໃຫຍ່ ຖ້າເພິ່ນຢາກໃຫ້ ເພິ່ນຫາຊິໃຫ້ເຮົາເອງ. ແມ່ນ ແມ່ນ ເພາະເພິ່ນກະໄດ້ເອີ່ຍປາກໄປແລ້ວແມ່ນບໍ່? ອັນນີ້ເຮົາກະຄິດວ່າເພິ່ນເປັນຜູ້ໃຫຍ່ພໍ ເຮົາກະເລີຍປະ ຖ້າວ່າເພິ່ນຄິດ ຫຼືວ່າເພິ່ນບໍ່ຕົວະ ເພິ່ນໜ້າຈະເອົາໃຫ້. ເຮົາກະຄິດຈັ່ງຊີ້ນະ. ບັດນີ້ອອກມາເປີດໃຈບັດນີ້ ຖາມວ່າເພິ່ນເຫັນຄລິບອັນຊຸມຂ້ອຍລົງນີ້ແລ້ວເນາະ ເພິ່ນຢາກກັບມາຂໍຄືນດີ ຊິເຮັດຈັ່ງໃດ? ຖ້າກັບມາຂໍຄືນດີກະກັບມາໄດ້ ແຕ່ວ່າບໍ່ໄດ້ແບບເປັນຊູ້ເປັນແຟນຄືເກົ່າ ແບບເປັນອ້າຍເປັນນ້ອງ ຫຼືວ່າເວລາ ຄົນຮູ້ຈັກບໍ່? ແມ່ນ ເປັນຄົນຮູ້ຈັກກັນຊື່ໆກໍພໍແລ້ວ ເພາະວ່າໃຫ້ໂອກາດກັນເທື່ອໜຶ່ງແລ້ວເນາະ ຊິມາອີກເທື່ອນີ້ບໍ່ໄດ້ ເພາະໂອກາດມີໃຫ້ແຕ່ເທື່ອດຽວ. ແກ້ວມັນແຕກໄປແລ້ວເນາະ. ແມ່ນ ເສຍຄວາມຮູ້ສຶກໄປແລ້ວເນາະ. ແມ່ນ. ໂອ້ຍ ເນາະ ເພິ່ນກະ ບໍ່ ທີແລກກໍຈັ່ງເຊື່ອ ເພິ່ນກະຄິດວ່າເພິ່ນເປັນຜູ້ໃຫຍ່ພໍເນາະ ອາຍຸເພິ່ນກະຫຼາຍແລ້ວ. ກະຄິດວ່າຄຳໃດຄືຄຳນັ້ນ ຖ້າວ່າເພິ່ນບໍ່ຢາກໃຫ້ ກະບອກວ່າໃຫ້ສ່ຳໃຫ້ໄດ້ ຄັນວ່າບໍ່ມີອີ່ຫຼີອີ່ຫຼໍເນາະ ແບບເຮົາບໍ່ເຊື່ອສັນຈະວ່າຊັ້ນຊະ. ແມ່ນແຫຼະ. ອັນເງິນເດືອນອ້າຍນະ ອ້າຍຈ່າຍຄ່ານັ້ນຄ່ານີ້ເດີ ອ້າຍໃຫ້ທັນທີ ອ້າຍເວົ້າຫາບໍ່ໄດ້ ເອົາເປັນເດືອນໜ້າເດີ ຫຼືວ່າເດືອນຕໍ່ໆໄປເນາະ. ຄັນວ່າເພິ່ນເຂົ້າມາດ້ວຍຄວາມສັດຊື່ ຫຼືວ່າດ້ວຍຄວາມຈິງໃຈ ເພິ່ນໜ້າຈະເຮັດແນວນັ້ນ ແຕ່ອັນນີ້ເພິ່ນກະຄິດວ່າ ຄິດຈັ່ງໃດ ຫຼືວ່າໃນເມື່ອຄົບກັບເຮົາແຫຼະ ເຮົາເປັນພາລະບໍ່ ຫຼືຈັ່ງໃດ ເພິ່ນກະບໍ່ເອີ່ຍ ບໍ່ເວົ້າ ບໍ່ສະແດງອີ່ຫຍັງຫັ້ນນະ. ເພິ່ນກະງຽບໄປເລີຍ. ເຮົາກະຊິບໍ່ເຊົາຊີ້ເພິ່ນເນາະ. ແມ່ນ. ເພາະວ່າເຮົາກະຍັງບໍ່ໄດ້ເປັນຜົວເປັນເມຍກັນເດ້ເນາະ. ແມ່ນ. ເຮົາກະຊິບໍ່ມີຄວາມສາມາດໄປເຊົາຊີ້ເພິ່ນໄດ້. ແມ່ນ ເຮົາກະບໍ່ເສຍໃຈອີກ ເພາະວ່າເຮົາຮູ້ແລ້ວເດ້. ມີແຕ່ວ່າເຮົາໃຫ້ໂອກາດຕົວເອງ ໃຫ້ເພິ່ນມາສຳພາດໃໝ່ ເປີດໃຈໃໝ່ ແນວນີ້ຫັ້ນນະ. ເຮົາກະບໍ່ໄດ້ເສຍມົກເສຍໃຈຫຍັງ ຂໍພຽງແຕ່ເພິ່ນເວົ້າຄວາມຈິງ. ອັນນີ້ເພິ່ນເຮັດຈັ່ງຊີ້ໄປຫັ້ນ ມັນກະບໍ່ຄັກ ກະບໍ່ຢາກໃຫ້ເຮັດກັບຫຼາຍໆຄົນຫັ້ນນະ. ບໍ່ຢາກໃຫ້ມັນເກີດບັນຫາແບບຄືທີ່ຂ້ອຍເກີດແບບນີ້ຫຼາຍໆ ກັບຫຼາຍໆຄົນເນາະ. ເພາະວ່າສາວໂສດແຕ່ລະຄົນທີ່ເຂົາເປີດໃຈ ເຂົາຕ້ອງການຄົນທີ່ແບບວ່າມາດູແລເທກແຄ ຫຼືວ່າເບິ່ງແຍງຄອບຄົວ ເປັນທີ່ເພິ່ງຄອບຄົວ ຫຼືວ່າ ກະບໍ່ແມ່ນວ່າໃຫ້ແຕ່ເພິ່ງຄອບຄົວຝ່າຍຍິງຝ່າຍດຽວດອກ ມັນກະຕ້ອງ ຖ້າວ່າເຮົາ ມັນກະຕ້ອງມີຝ່າຍຊາຍນີ້ ແບບເຮົາກະ ເຖິງວ່າເຮົາບໍ່ມີເງິນຄຳກຳແກ້ວ ເຮົາກະດູແລພໍ່ດູແລແມ່ເຂົາໃຫ້ໄດ້ ປະມານນີ້ຫັ້ນນະ. ເພິ່ງພາອາໄສກັນເນາະ. ແມ່ນ. ເວົ້າເລື່ອງປະເພດອາຫານນີ້ ເຈົ້າຄືຊິເຮັດເປັນຫຼາຍຢ່າງເນາະ. ເປັນຫຼາຍ. ແບບພ້ອມທີ່ສຸດເນາະ ສຳລັບທີ່ການເປັນແມ່ສີເຮືອນເນາະ. ແມ່ນ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ມື້ນີ້ກິນແລ້ວ. ກິນແລ້ວ. ມີຫຍັງຢາກຝາກເຖິງໜຸ່ມໆທີ່ກຳລັງຊິເຂົ້າມາ? ອໍ ມີແຕ່ຢາກຝາກວ່າ ຄັນສົມມຸດວ່າເຂົ້າມາແລ້ວເນາະ ຄືແບບກ່ອນອື່ນມັນກະຊິບອກສະຖານະຄອບຄົວກະບໍ່ໄດ້ຮັ່ງ ບໍ່ໄດ້ມີ ບໍ່ໄດ້ລວຍຫຼູຫຼາ ກະຄືແບບພໍພຽງທຳມະດາ ຫາເຊົ້າກິນຄ່ຳທຳມະດາ. ແຕ່ຖ້າວ່າແບບຜູ້ໃດຊິເຂົ້າມາ ກະຢາກໃຫ້ຄິດແລະກະໄຕ່ຕອງກ່ອນວ່າ ທີ່ຂ້ອຍເວົ້າອອກໄປນີ້ ຂ້ອຍບໍ່ໄດ້ຕົວະ ຂ້ອຍເວົ້າຄວາມຈິງ. ແຕ່ຖ້າວ່າມື້ໃດມື້ໜຶ່ງທີ່ຂ້ອຍເດືອດຮ້ອນ ຫຼືວ່າຂ້ອຍບໍ່ມີອີ່ຫຍັງຈັກຢ່າງ ຄືແບບວ່າເລື່ອງເງິນຄຳກຳແກ້ວຊະ ເອົາໂຕແບບມັນຕົງໆເນາະ. ແລະຖ້າວ່າຂ້ອຍຂໍ ຫຼືວ່າຂ້ອຍວ່າຊ່ອຍຂ້ອຍແດ່ ແລະກະບໍ່ໄດ້ຢາກໃຫ້ວ່າຂ້ອຍນີ້ເຂົ້າມາເພື່ອເອົາເງິນນຳ ຫຼືວ່າຕົວະຍົວະນຳ ຂ້ອຍບໍ່ໄດ້ໃຫ້ຕ້ອງການ ບໍ່ໄດ້ໃຫ້ຄິດຈັ່ງຊັ້ນ. ແຕ່ກະເວລາຂ້ອຍຂໍ ຂ້ອຍກະບໍ່ໄດ້ຂໍແບບວ່າທຸກມື້ ຫຼືວ່າທຸກອາທິດ ຕ່ກໍແບບມັນເປັນຊ່ວງ ຫຼືມັນເປັນເດືອນ ເພາະວ່າບາງເທື່ອເງິນເດືອນເຮົາອອກບໍ່ທັນເນາະ ຫຼືວ່າໂນ່ນນີ້ນັ້ນຫັ້ນນະ. ແລ້ວກໍຢາກໃຫ້ເພິ່ນຄິດແນວນັ້ນ. ແຕ່ຫຼັກໆກໍຕ້ອງໃຫ້ໄຕ່ຕອງ ແລ້ວກໍໃຫ້ຄິດກ່ອນວ່າ ຄືຄອບຄົວຂ້ອຍເອງບໍ່ໄດ້ລວຍ ບໍ່ມີ ແຕ່ແບບວ່າພໍແບບໄປໆມາໆ ກາງໆເນາະ ກາງໆ ແຕ່ມັນກໍມີຊ່ວງເວລາທີ່ແບບວ່າສຸກເສີນແດ່. ແລ້ວກໍໃຫ້ເຂົ້າໃຈແນວນັ້ນເນາະ ແບບວ່າເຮົາກໍບໍ່ໄດ້ຫວັງວ່າຢາກເອົາຜູ້ບ່າວ ຫຼືຄຸຍຜູ້ບ່າວທາງຢູທູບແບບນີ້ ແບບເປັນອັນທາງຢູທູບເພິ່ນເປັນສະພານໃຫ້ແບບເລື່ອງຄວາມຮັກ ແລ້ວເຮົາເຂົ້າໄປຫາເພິ່ນ ແລ້ວບໍ່ຢາກໃຫ້ເພິ່ນຄິດວ່າເຮົານີ້ອາໄສແຕ່ຢາກເອົາເງິນເອົາຄຳອີ່ຫຍັງນຳເພິ່ນ ມັນບໍ່ແມ່ນ. ແຕ່ວ່າມັນກໍມີຊ່ວງທີ່ເຮົາຂາດເຂີນ ຫຼືວ່າເຮົາບໍ່ພໍໃນມື້ນັ້ນຫັ້ນນະ. ມີແຕ່ຢາກບອກວ່າໃນສ່ວນຫຼາຍຢ້ານຜູ້ຊາຍເຂົາຈະຄິດເລື່ອງແບບນີ້ຫຼາຍກວ່າຫັ້ນນະ ແລະ ຫຼັກໆແລ້ວກໍຄືແບບກ່ອນຊິເຂົ້າມານີ້ ບອກເບິດທຸກຢ່າງແລ້ວ ຄອບຄົວ ຄອບຄົວ ຫຼືວ່າຖານະອີ່ຫຍັງມັນກໍບໍ່ໄດ້ລວຍ ບໍ່ໄດ້ອີ່ສັງຫັ້ນນະ. ແຕ່ຢາກບອກໃຫ້ຮູ້ ເພາະຈັກໜ້ອຍເຂົາມາ ເຈົ້າຄືບໍ່ບອກຂ້ອຍແຕ່ທີແລກວ່າເຈົ້າເປັນຄົນແນວນັ້ນແນວນີ້ ຄອບຄົວເຈົ້າແນວນັ້ນແນວນີ້ ເຮົາຢ້ານເຂົາວ່າຈັ່ງຊີ້ຫັ້ນນະ. ເພາະວ່ານິໄສຄົນເຮົາມັນບໍ່ຄືກັນເນາະ. ແມ່ນແຫຼະ ບາງຄົນອາດຈະຄິດແນວນີ້ກໍມີ ແຕ່ບາງຄົນພັດບໍ່ໄດ້ຄິດເລື່ອງຄ່າເງິນຄຳຄຳແກ້ວ ມັນເປັນຂອງນອກກາຍ ບາງຄົນເຂົາກໍຈະຄິດຈັ່ງຊີ້. ແມ່ນ. ແຕ່ອັນນີ້ແຫຼະກໍແມ່ນຢູ່ ເງິນຄຳເປັນຂອງນອກກາຍ ແຕ່ວ່າມັນຫາຍາກ. ແມ່ນແຫຼະ ຕ້ອງ ປະເດັນນີ້ເຮົາກໍຕ້ອງເວົ້າອອກກ່ອນຫັ້ນນະ ແບບຢ້ານເພິ່ນຄິດຫັ້ນນະ ບໍ່ແມ່ນວ່າ ບອກໄວ້ກ່ອນເນາະ. ແມ່ນ ບໍ່ແມ່ນວ່າເຮົາຊິເຂົ້າໄປຫາເພິ່ນໂດຍແບບ ໂດຍເງິນວ່າຊັ້ນຊະ. ບໍ່ແມ່ນ ອັນນີ້ກໍຫວັງແບບວ່າຢາກໄດ້ແບບເປັນລູກເປັນຜົວ ຈັ່ງແບບວ່າມານັ່ງເວົ້າແບບນີ້ນະ. ຮັກຈິງເນາະ. ແມ່ນ. ວ່າແລ້ວກໍຮັກຈິງ ຈິງໃຈ. ໂດຍ. ອັນນັ້ນແຫຼະຈຶ່ງເລືອກຄົບກັບເພິ່ນຄົນດຽວນະຕິ. ແມ່ນ ສຸດທ້າຍມາເພິ່ນເປັນຕົວຄັກຕົວແນ່ ຢ່າເວົ້າເດີວ່າບ່າວ ອັນສາວລາວຕົວະບ່າວໄທ ບ່າວໄທຫັ້ນແຫຼະຕົວະສາວລາວ ຢ່າເວົ້າເດັດຂາດ. ຫຼືວ່າເພິ່ນມີລູກມີເມຍຢູ່ບໍ່ເນາະ ຈັ່ງວ່າ ຢ້ານຢູ່ ຈັ່ງວ່າ ເພິ່ນມີຄົນຂອງເພິ່ນແລ້ວ ແລ້ວເພິ່ນວ່າຈັ່ງຊີ້ ເພິ່ນມາງຽບໆໄປຈັ່ງຊີ້ຫັ້ນນະ. ບໍ່ ຄັນເພິ່ນງຽບໄປ ແບບວ່າບອກເຮົາຊະກ່ອນ ກໍເຮົາກໍຈະບໍ່ຄອງເນາະ. ແມ່ນ ເຮົາຍັງຕັ້ງຫຼັກໄດ້ ເຮົາກໍຈະບໍ່ເສຍໃຈກວ່ານີ້ອີກຫັ້ນນະ. ນີ້ບັດງຽບໆໄປເລີຍເນາະ. ຕອນເປີດໃຈທຳອິດກໍມີຄົນຄຸຍແບບແຊັດເຂົ້າມາຫຼາຍຢູ່ບໍ່? ຫຼາຍ ຍອມຮັບເລີຍວ່າຫຼາຍ ຫຼາຍເດ້. ຈົນບາງເທື່ອກໍຈົນບໍ່ຕອບ ຈົນບໍ່ຕອບ ບາງເທື່ອເພິ່ນຈະວ່າ ສາວສຸກໃຈດຳແທ້ ອ້າຍຖາມກໍບໍ່ຕອບ ແບບເຮົາຕອບບໍ່ທັນເນາະ ຈັກວ່າຊິຕອບໃຜຕອບຢາ ແບບເຄື່ອງດຽວແບບແຕ່ງໆໆໆ ກໍ ໂທລະສັບຈົນຢາກເຫຼີແລ້ວເນາະ. ແມ່ນ ແລ້ວເພິ່ນກໍຈະວ່າ ໂອ້ ສາວສຸກນີ້ຂີ້ຄຸຍເນາະ ບໍ່ແມ່ນເດີ ມັນຕອບບໍ່ທັນ. ແຕ່ສຸດທ້າຍກໍເຮົາກໍໄດ້ຈັດລຽງເນາະ ຈັດລຽງແລ້ວກໍສຸດທ້າຍເລືອກເພິ່ນຄົນດຽວ. ແມ່ນ ຕົວເຮົາຊ້ຳ ແລ້ວເພິ່ນກໍຖິ້ມເຈົ້າຄົນດຽວອີກບັດ. ແມ່ນ. ບໍ່ແມ່ນເຈົ້າເປັນຜູ້ຖິ້ມເພິ່ນ. ບໍ່ແມ່ນ ເພິ່ນຖິ້ມ. ເຈົ້າ ລາວ ເພິ່ນຖິ້ມເຈົ້າ. ແມ່ນ. ບໍ່ມີ ເພິ່ນກໍມີຄວາມແບບເປັນຜູ້ໃຫຍ່ ມີເວົ້າໃຫ້ເຮົາໜ້າເຊື່ອຖືໄດ້ ຈັ່ງເລືອກກັບເພິ່ນເນາະ. ແມ່ນ. ເພິ່ນກໍໂທມາຫຼິ້ນມາລົມເລື້ອຍໄດ້ບໍ່? ໂທ ເພາະວ່າຕອນເລີກວຽກເພິ່ນຈະໂທມາ ເພິ່ນກໍໂທຖາມເຮັດຫຍັງ ກິນເຂົ້າກິນນ້ຳແລ້ວບໍ່ ທາງນີ້ກໍວ່າໂດຍ ກິນແລ້ວ. ອົບອຸ່ນນະເນາະ. ແມ່ນ. ບັດແລ້ວໄປ ເຂົາບໍ່ຮູ້ວ່າສາເຫດຫຍັງ ເພິ່ນງຽບໄປຈັ່ງຊັ້ນ ຊິບອກຫຍັງກໍບໍ່ບອກ ຊິເວົ້າຫຍັງກໍບໍ່ເວົ້າ. ກໍເລີຍ ຢ່າລະ ຮູ້ແລ້ວ ສ່ຳເຮົາກໍບໍ່ເຊົາຊີ ມີແຕ່ເຮົາຮູ້ແລ້ວ ເຮົາກໍໃຫ້ໂອກາດຕົວເອງ. ໃຫ້ໂອກາດຕົວເອງໃໝ່ເນາະ. ແມ່ນ ບໍ່ເປັນຫຍັງ. ເລີ່ມຕົ້ນໃໝ່. ເຮົາກໍຍັງບໍ່ໄດ້ເສຍຫາຍຫຍັງເດ້. ແມ່ນ. ເພາະວ່າເສຍຄວາມຮູ້ສຶກຊື່ໆແຫຼະ. ແມ່ນ ເສຍຄວາມຮູ້ສຶກ ເສຍໃຈ ເສຍໃຈທີ່ແບບວ່າເຮົາກໍເສຍໃຈໃສ່ຕົວເອງ ເປັນຫຍັງເຮົາປິດໃຈໄວ້ ເຊື່ອຄົນງ່າຍແທ້. ກໍຍ້ອນວ່າຢາກໃຫ້ເພິ່ນເຊື່ອໃຈເນາະ ເພາະວ່າເຮົາກໍຢູ່ໃກ້ກັນຫັ້ນນະ ຄິດແນວນີ້ຫັ້ນນະ ເພິ່ນກໍຢູ່ໃກ້ ເຮົາກໍຢູ່ໃກ້ກັນ ສົມມຸດວ່າເຮົາປິດໃຈແລ້ວ ມັນກໍສະບາຍໃຈເພິ່ນ ສະບາຍໃຈເຮົາ ແມ່ນບໍ່? ພໍເຖິງໄລຍະນີ້ມາແລ້ວກໍມັນບໍ່ເປັນຄືທີ່ຄິດ. ຢາກໃຫ້ເພິ່ນມີຄວາມໝັ້ນໃຈໃນຕົວເຮົານະເນາະ ທີ່ປິດໃຈໄວ້ນະບໍ? ສຸດທ້າຍມາເຮົາປິດແລ້ວ ເພິ່ນວ່າປິດປະໄປ. ດີແຕ່ຍັງບໍ່ເອົາກັນເນາະ. ແມ່ນ. ເພິ່ນງຽບໄປຕອນນີ້ກໍດີກວ່າເອົາກັນແລ້ວໄດ້ແຫຼະ. ແມ່ນ. ໂອ້ຍ ເມື່ອຍນຳເດ້ເນາະ. ເປັນຈັ່ງໃດເດ້ເນາະ ບັດນີ້ກໍຝາກເຖິງໜຸ່ມໆທີ່ຈະເຂົ້າມາເນາະ ໃຫ້ມີຄວາມຈິງໃຈຕໍ່ເພິ່ນ. ແມ່ນ. ອັນນີ້ກໍບໍ່ໄດ້ຫວັງອີ່ຫຍັງຫຼາຍດອກ ບໍ່ໄດ້ຫວັງວ່າຢາກໄດ້ນັ້ນຢາກໄດ້ນີ້ ສິ່ງຂອງອີ່ຫຍັງດອກ ມັນກໍ ຖ້າວ່າຫວັງມັນກໍເປັນຊ່ວງຄືທີ່ວ່າຫັ້ນແຫຼະ. ແຕ່ວ່າເພິ່ນກໍບໍ່ຮູ້ວ່າເພິ່ນຄືເຮັດແນວນີ້ຫັ້ນນະ. ມີເຫດຜົນແລ້ວກໍເຂົ້າໃຈດອກ ເຮົາກໍເນາະ ເຮົາກໍໃຫຍ່ເດ້. ແມ່ນ. ຊ່ວງນີ້ເຮົາກໍໜ້າຈະຮູ້ແລ້ວ. ເວົ້າໃຫ້ຟັງເຮົາກໍເຂົ້າໃຈດອກ ເຮົາກໍໃຫຍ່. ມື້ນີ້ຢູ່ບ້ານຢູ່ເຮືອນມື້ນີ້ເນາະ ບໍ່ໄດ້ໄປທາງໃດ. ແມ່ນ ເສົາອາທິດຢູ່ບ້ານຢູ່ເຮືອນ. ປົກກະຕິແລ້ວກໍແບບມັກໄປຫາຫຼິ້ນຫາທ່ຽວກາງຄືນຢູ່ບໍ່? ບໍ່ ນີ້ບໍ່ຄ່ອຍໄປເນາະ ເພາະວ່າຢູ່ບ້ານເຮົາກໍແບບວ່າ ມັນກໍບໍ່ໄດ້ມີສະຖານທີ່ທີ່ວ່າແບບບ່ອນຫຼິ້ນຫຼາຍຫັ້ນນະ. ກໍແບບຢູ່ບ້ານ ຄ່ຳມາກໍເບິ່ງໜັງ ເບິ່ງໜັງອີ່ຫຍັງ ຫຼິ້ນໂທລະສັບ ແລ້ວກໍນອນ. ຄັນມັກໄປທ່ຽວຄືຊິໄດ້ຜົວແຕ່ເຫິງແລ້ວວ່າເນາະ. ກໍແມ່ນຫັ້ນແຫຼະ ຈັກວ່າ ຟັງເບິ່ງອີກກ່ອນ ຄັນໂຕນີ້ບໍ່ຜ່ານແລ້ວກໍໜ້າຈະໄປແລ້ວ. ເຮັດທຳໂຕເສເພກ່ອນເດ້. ແມ່ນ ເຮັດໄດ້ຊະ ເຂົາບໍ່ມັກດີ. ແລະສະເປັກຂອງເຈົ້ານີ້ ຖ້າວ່າເພິ່ນກິນເຫຼົ້າສູບບຸຫຼີ່ ເຈົ້າກໍຮັບໄດ້ບໍ່ ຫຼືວ່າມັກແບບໃດ? ຖ້າວ່າອັນນີ້ມັນປາສະຈາກບໍ່ໄດ້ເນາະ ບາງເທື່ອເພິ່ນແບບວ່າໄປກິນຊຸມແຊວ ຫຼືວ່າສັງສັນກັບໝູ່ຄູ່ໃນງານລ້ຽງ ບາງເທື່ອເພິ່ນເມົາ ຫຼືວ່າເພິ່ນອີ່ຫຍັງ ຖ້າຖາມວ່າໄດ້ບໍ່ ກໍໄດ້. ແຕ່ກໍຖ້າຖາມກິນເຫຼົ້າໄດ້ບໍ່ ໄດ້ ແຕ່ກໍບໍ່ເຖິງຂັ້ນວ່າຊິທຸກມື້. ມັນຕ້ອງແບບເປັນເທດສະການ ຫຼືວ່າມີງານມີອີ່ຫຍັງລະກິນໄດ້ ປະມານນີ້. ເຮົາກໍບໍ່ເຖິງຂັ້ນຊິເຈາະຈົງວ່າ ບໍ່ໃຫ້ກິນ ບໍ່ໃຫ້ສູບ ບໍ່ໃຫ້ດື່ມ ບໍ່ໃຫ້ຫຼິ້ນ ເຮົາກໍບໍ່ເຖິງຂັ້ນນັ້ນ. ເປັນໄປບໍ່ໄດ້ເນາະ. ແມ່ນ ເພາະວ່າ ແຕ່ບໍ່ໃຫ້ງອມແງມເນາະ. ແມ່ນ. ຜູ້ຊາຍມັນກໍປາສະຈາກບໍ່ໄດ້ ກໍຄືສູບບຸຫຼີ່ກັບກິນເຫຼົ້ານີ້ແຫຼະ ມັນປາສະຈາກບໍ່ໄດ້ອີ່ຫຼີ ອັນນີ້ເຮົາກໍເຂົ້າໃຈເພິ່ນ. ຄັນເຈົ້າຊູ້ເດ້ຊະ? ຄັນເຈົ້າຊູ້ ໂອ້ຍ ຍອມ ຕັດໄຟຕັ້ງແຕ່ຕົ້ນລົມເລີຍ ອັນນີ້ຍອມແທ້ ຮັບບໍ່ໄດ້ອີ່ຫຼີ. ບໍ່ເອົາໂຕນີ້ເນາະ. ບໍ່ເອົາ ບໍ່ເອົາ ລວຍສ່ຳໃດຂ້ອຍກໍບໍ່ເອົາເດ້ ຂ້ອຍເຈັບພໍແລ້ວກັບເລື່ອງຜູ້ຊາຍ ຜູ້ຊາຍເຈົ້າຊູ້. ສົມມຸດວ່າເພິ່ນຫຼໍ່ລວຍ ມີເງິນ ມີລົດ ມີບ້ານ ແລ້ວກໍເຈົ້າຊູ້ ບາດນີ້ຮັບບໍ່ໄດ້ຄືເກົ່າບາດນີ້. ກໍຖ້າແລກໆເນາະ ເພາະເຮົາຍັງບໍ່ຮູ້ນິໄສໃຈຄໍເພິ່ນ ເຮົາໜ້າຈະຮັບໄດ້ ເພາະວ່າສັກພັກໜຶ່ງ ອັນນີ້ກໍຂໍໄປຄືກັນ ບໍ່ໄດ້ ມັນບໍ່ໄດ້ອີ່ຫຼີ ມັນເຈົ້າຊູ້ເກີນໄປ. ສົມມຸດຄັນເຮົາຢູ່ນຳເພິ່ນ ມີລູກມີເຕົ້າ ເຮົາແຮ່ງທຸກໃຈ. ແມ່ນແຫຼະ. ບໍ່ໄດ້ ແຕ່ລະມື້ມາຄືຊິແມ່ນກິນເຂົ້າກັບນ້ຳຕາ. ກິນເຂົ້າກັບນ້ຳຕາ ນ້ຳຕາເຊັດຫົວເຂົ່າແຫຼະ. ແມ່ນ ບໍ່ໄດ້ອີ່ຫຼີ ອັນນີ້ຍອມ. ກິນເຫຼົ້າກິນເບຍນີ້ພໍຮັບໄດ້ເນາະ. ແມ່ນ. ແມ່ນຄວາມເຈົ້າຢູ່ເດ້. ຄັນແນວກິນຢູ່ໃນເກນເນາະ ຄັນກິນເມົາມາແລ້ວຮ້າຍລູກຮ້າຍເມຍນີ້ກໍຍອມອີກໄດ໋ ໂຕນີ້ກໍໄດ້. ແມ່ນ ເພາະວ່າເນາະ ເຮົາກໍຢາກໄດ້ຄົນທີ່ດີເຂົ້າມາ ພໍໄດ້ເພິ່ງພາອາໄສ ພໍ່ແມ່ກໍນຳມື້ເຖົ້າ ຈັກເພິ່ນຊິໄດ້ຢູ່ນຳເຮົາໄປຮອດມື້ໃດຫັ້ນນະ. ອີກຢ່າງໜຶ່ງເຮົາກໍເປັນເອື້ອຍ ເປັນເສົາຫຼັກຂອງຄອບຄົວເນາະ. ຄັນວ່າເວົ້າໃຫ້ເພິ່ນຢູ່ດີມີແຮງ ວ່າມື້ໃດມື້ໜຶ່ງເພິ່ນບໍ່ຢູ່ນຳ ເຮົານີ້ແຫຼະເປັນຄົນແບບວ່າແບກພາລະເບິດທຸກຢ່າງຫັ້ນນະ. ແທ້ແຫຼະ. ກໍເລີຍແບບວ່າ ຢາກມີຄົນທີ່ແບບວ່າ ມາເປັນທີ່ເພິ່ງພາອາໄສ ກໍບໍ່ໄດ້ວ່າຢາກໃຫ້ຫາເງິນຫາຄຳພຽງຝ່າຍດຽວດອກ ກໍນຳກັນ ຊ່ອຍກັນຫາເນາະ. ແມ່ນ. ສູ້ໄປນຳກັນ. ແມ່ນ ເຮົາກໍຄິດແນວນັ້ນແຫຼະ ເພາະກໍຈັ່ງແບບວ່າ ຈັ່ງມາເປີດໃຈອີກນະ. ແຕ່ວ່າເທື່ອນີ້ແຫຼະ ເທື່ອສຸດທ້າຍແລ້ວອັນນີ້ ວ່າສອງເທື່ອສາມເທື່ອແລ້ວ. ແບບຄຸຍກັບໃຜກໍພໍໄດ້ ສັກພັກໜຶ່ງກໍງຽບ ສັກພັກໜຶ່ງກໍງຽບຫັ້ນນະ. ເປັນແບບນີ້ຫັ້ນນະ ແລ້ວກໍເລີຍ ອ່ະ ລອງອີກເທື່ອສຸດທ້າຍ. ຖ້າວ່າບໍ່ໄດ້ຢູ່ໃນອັນທາງອັນຊ່ອງຢູທູບ ຫຼືວ່າແຖວໃດກໍຢ່າ ທີ່ເຮົາໄດ້ເປີດໃຈໄປແລ້ວ ຖ້າເພິ່ນເຫັນ ຫຼືວ່າເພິ່ນຮັບຮູ້ເນາະ. ເຮົາກໍ ອ່ະ ພໍລະ ມີແຕ່ຢູ່ແບບນີ້ແຫຼະ. ມັນບໍ່ມີເຮັດຊ່ອງທາງຫຍັງກໍບໍ່ໄດ້ແລ້ວເດ້. ແມ່ນແຫຼະ ໝູ່ໄດ້ແຊວໆມາອອກທາງນີ້ເນາະ. ແມ່ນ. ບັດທີເຈົ້າບັດບໍ່ໄດ້ແບບນີ້ເນາະ. ແມ່ນ ເຮົາກໍເລີຍຕັດສິນໃຈຢູ່ກັບລູກກັບຫຼານ ຖ້າລ້ຽງລູກນີ້ແຫຼະ ອັນລ້ຽງຫຼານນຳນ້ອງຊາຍ ລູກນ້ອງຊາຍນີ້ແຫຼະ. ຄິດຊະວ່າເທວະດາປັ້ນຂີ້ມາເນາະ. ແມ່ນ ເຮັດແນວໃດຊະ ເຮົາກໍເຮັດທຸກວິທີທາງເດ້ເນາະ. ເຮັດຫຍັງກໍບໍ່ສົມຫວັງນຳໝູ່ ອ່ະ ປ່ອຍໄປເລີຍຊະ. ແຕ່ວ່າເຖົ້າແກ່ກໍໃຫ້ຫຼານນີ້ແຫຼະເບິ່ງເອົາ. ອັນທີ່ຈິງເຮົາກໍຢາກໄດ້ຢູ່ ເຮົາກໍທຳທຸກວິທີທາງເນາະ. ແມ່ນ. ກະໂອເຄເນາະ. ໂດຍ ສຳລັບຄລິບນີ້ກໍໂອ້ລົມເພິ່ນມານີ້ກໍດົນເຕີບແລ້ວ. ແມ່ນ. ໃຫ້ເພິ່ນໄປພັກຜ່ອນກ່ອນ ໄວ້ພໍ້ກັນໃໝ່ມື້ໜ້າມື້ໃນເນາະ. ໂດຍ. ສຳລັບຄລິບນີ້ກໍສະບາຍດີ ບາຍບາຍ.